ເຈົ້າ ມື້ນີ້ມາພົບກັບສອງກະເສດອິນດີ້ອີກແລ້ວພີ່ນ້ອງເອີຍ. ມື້ນີ້ຈະມາແຊປະສົບການເນາະ ການໃສ່ຢາໃນການຖ່າຍພະຍາດງົວຄວາຍເນາະ. ເຊິ່ງໃນຟາມເຮົາໃສ່ສອງພະເອກໂຕນີ້ຫຼັກໆເລີຍເນາະ. ອັນນີ້ຊື່ວ່າດູຟາເມັກເນາະ 0.5% ເນາະ. ຫາຊື້ໄດ້ຕາມຮ້ານຂາຍຢາສັດເນາະ ຫຼືວ່າຕິດຕໍ່ມາໄດ້ເນາະ ທາງຊ່ອງກະເສດອິນດີ້ຈະແນະນຳບ່ອນຊື້ ຫຼືກະຕິດຕໍ່ຫາຜູ້ຊື້ໄດ້ເນາະ. ເພາະວ່າຢານີ້ນຳເຂົ້າມາຈາກຢູໂຣບເນາະ ຄ່ອນຂ້າງຫາຍາກເນາະ ໃນບ້ານເຮົາເນາະ. ຕິດຕໍ່ມາເບີ 76898253 ກໍໄດ້ເນາະ ຈະແນະນຳບ່ອນຊື້ເນາະ. ເຊິ່ງປະລິມານການໃຊ້ນີ້ເນາະ ປະລິມານການໃຊ້ແມ່ນ ໂຕໃຫຍ່ນີ້ເຮົາຈະໃສ່ຢູ່ 15 ມິນລີລິດເນາະ ມັນຈະມີບ່ອນບອກມັນນີ້ເນາະ. ເຮົາກໍບີບຂຶ້ນມາແລ້ວກໍມັນຈະຂຶ້ນມານີ້ເນາະ. ເວລາບີບຂຶ້ນມາແລ້ວ ໄຂຝານີ້ເນາະ ໃຫ້ລົມມັນອອກເນາະ ບີບນີ້ເນາະ. ນີ້ 10 ມິນລີລິດ ໂຕໃຫຍ່ນີ້ໃສ່ 15 ມິນລີລິດເນາະ. ໃສ່ຮວດແຕ່ກົກຫາງຫາຫົວເນາະ ໃສ່ເທົ່ານີ້ເອງເນາະ. ຕຸກໜຶ່ງນີ້ສາມາດໃສ່ໄດ້ປະມານ 30 ໂຕເນາະ ໃສ່ໃນງົວໃນຄວາຍເນາະ. ເຊິ່ງຜົນລັບດີໆນີ້ກໍ ລາຄານີ້ຄ່ອນຂ້າງສູງເນາະ ແຕ່ປະສິດທິພາບນີ້ໄດ້ຜົນດີເນາະ ສາມາດຂ້າເຫັບ ແລະ ບໍ່ໃຫ້ຈຳພວກແມງດູດເລືອດນີ້ເນາະ ຈຳພວກແມງດູດເລືອດນະ ບໍ່ໃຫ້ມາຕອມ ນຳເຊື້ອພະຍາດມາໃສ່ງົວຄວາຍເນາະ ປ້ອງກັນໄດ້ດີເນາະ ເລື່ອງລຳປີສະກິນເນາະ ລຳປີສະກິນ ພະຍາດງົວຄວາຍທີ່ເປັນບາດແຜຕຸ່ມເນາະ ຕາມລຳໂຕເນາະ. ແລະ ອີກຢ່າງໜຶ່ງເນາະ ສາມາດຂ້າພະຍາດພາຍໃນອີກດ້ວຍເນາະ ປະເພດພະຍາດຕົວກົມ ປະເພດຕົວກົມ ແຕ່ຕົວແປນີ້ເພິ່ນບໍ່ສາມາດຂ້າໄດ້ເນາະ. ຕົວແປເຮົາມີຕົວຊ່ວຍເນາະ ນີ້ເລີຍເນາະ ພະເອກເຮົາຢູ່ໃນຟາມ ອັນນີ້ໃສ່ໃນປະລິມານ 10 ມິນລີລິດຕໍ່ 100 ກິໂລເນາະ ໂຕນີ້ເນາະ. ເອົາສະແລັງດູດເລີຍ ແລ້ວກໍສີດເຂົ້າປາກເລີຍເນາະ ບໍ່ຫາສັກເນາະ ບໍ່ໄດ້ສັກເນາະ ບໍ່ໄດ້ໃສ່ເຂັມເນາະ ໃສ່ແຕ່ສະແລັງເນາະ ດູດແລ້ວກໍຍັດເຂົ້າປາກ ແລ້ວກໍສີດເຂົ້າເລີຍເນາະ ໃຫ້ກິນທາງປາກເຂົ້າລຳໄສ້ເລີຍເນາະ. ອັນນີ້ຈຸດເດັ່ນມັນຈະຂ້າຈຳພວກອັນນັ້ນ ປະເພດເສັ້ນດ້າຍເນາະ ຈຳພວກຕົວແປເນາະ. ຕົວແປນີ້ພະເອກເຮົາໃສ່ສອງຕົວຢານີ້ຫຼັກໆເລີຍເນາະ ໃນຟາມເຮົາ ເຊິ່ງໄດ້ຜົນດີເນາະ ໃນການຖ່າຍພະຍາດເນາະ. ເອົາ ມາຮອດນີ້ທັງສອງກະເສດອິນດີ້ເນາະ ບໍ່ມີຫຍັງເນາະ ມື້ນີ້ມີມາຝາກແຊປະສົບການເນາະ ທີ່ໃຊ້ໃນຟາມປະຈຳ ມີສອງພະເອກນີ້ເນາະ ໃນການຖ່າຍພະຍາດເນາະ. ຊາວກະສິກອນຕ້ອງໄດ້ເຮັດເນາະ ໂຕນີ້ເນາະ ເພາະວ່າມັນຈະຊ່ວຍໃນການໃຫ້ຈະເລີນເຕີບໂຕໄດ້ດີເນາະ ບໍ່ໃຫ້ງົວຄວາຍເປັນພະຍາດຂາດເລືອດເນາະ ເປັນພະຍາດເລືອດເມັດແດງ. ຖ້າຂາດເລືອດຫຼາຍແລ້ວມັນຈະເປັນພະຍາດເມັດເລືອດແດງເນາະ ເຮົາຈຳເປັນໄດ້ຖ່າຍພະຍາດປະຈຳເນາະ ທຸກໆ 3 ເດືອນຫາ 6 ເດືອນເນາະ ຖ້າມີເວລາແລ້ວກໍເຮັດທຸກໆ 3 ເດືອນເນາະ ຖ້າເວລາບໍ່ຫຼາຍແລ້ວກໍເຮັດທຸກໆປີໜຶ່ງຈະມີສອງຄັ້ງເນາະ ຫຼືວ່າ 6 ເດືອນເຮັດຄັ້ງໜຶ່ງເນາະ ໂຕນີ້ເນາະ ໃນການຖ່າຍພະຍາດເນາະ. ມາຮອດນີ້ກໍຂອບໃຈເນາະ ທ່ານຜູ້ຊົມຊາວກະສິກອນທີ່ຮັກແພງ ແລະ ນັບຖືເນາະ ທີ່ມາຕິດຕາມຊ່ອງກະເສດອິນດີ້ເນາະ ຊ່ວຍກົດໄລກົດແຊແດ່ເດີພີ່ນ້ອງເດີ. ກົດຕິດຕາມ ຊັບສະໄຄຣບ໌ໃຫ້ແດ່ເນາະ ຈະມີເຄັດລັບດີໆມາບອກອີກເນາະ. ມື້ນີ້ກໍຂອບໃຈຫຼາຍໆເນາະ. ບາຍບາຍ.